າວ ສະບາຍດີຍາມຄ່ຳໆນະທຸກຄົນ. ຕອນນີ້ບ່າວສັນຍາກໍໄດ້ເດີນທາງມາທີ່ບ້ານສະໜາມໄຊແລ້ວນະທຸກຄົນ. ມາເບິ່ງວັດວາອາຮາມຄືເກົ່າທຸກຄົນ. ມື້ນີ້ເຮົາຈຳເປັນທຸກຄົນ ເພາະວ່າເຮົາມາວຽກກະທັນຫັນ ແລະເຮົາລືມຖືກ້ອງມານະທຸກຄົນ. ອັນນີ້ຈະເປັນກ້ອງໂທລະສັບ ຈັ່ງໃດກໍຂໍໂທດຂໍອະໄພທຸກຄົນ ມັນກໍບໍ່ຢາກແຈ້ງພໍປານໃດເນາະ. ນີ້ທຸກຄົນ ຊາວບ້ານເພິ່ນກໍໄດ້ກົບໄມ້ກົບຕອກກໍວ່າແມ່ນນະທຸກຄົນ. ນີ້ ໂອ້ ຄັກ ແລະເສົາບັກງາມໆນະທຸກຄົນເອີຍເນາະ. ອັນນີ້ຈະເປັນເສົາສີ່ຫຼ່ຽມ ຫຼືວ່າເສົາແປດຫຼ່ຽມທຸກຄົນ. ເຂົາເຈົ້າຈະຜ່າສີ່ຫຼ່ຽມກ່ອນ ແລ້ວມາຜ່າແປດຫຼ່ຽມລົບເນາະ. ນີ້ ແລ້ວລະທຸກຄົນ. ຊາວບ້ານກໍໄດ້ລົງມາຫຼາຍຄົນເຕີບທຸກຄົນ ແຕ່ວ່າແບ່ງພະແນກເຮັດເນາະ. ທາງນັ້ນແດ່ທຸກຄົນ ທາງນັ້ນແດ່ເນາະ. ອ່າງນ້ຳເຂົາເຈົ້າກໍເອົາຂຶ້ນໄວ້ເປັນທີ່ຮຽບຮ້ອຍແລ້ວທຸກຄົນບາດນີ້. ໂອ້ ຄັກແລ້ວບາດນີ້ເນາະ. ນີ້ ແຕ່ບໍ່ຮູ້ວ່າເຂົາເຈົ້າໄດ້ນ້ຳຂຶ້ນແລ້ວຫຼືຍັງເນາະທຸກຄົນເນາະ. ບ່າວສັນຍາມາມື້ນັ້ນເຂົາເຈົ້າວ່າຊິເອົາຂຶ້ນມື້ອື່ນ ເຂົາເຈົ້າວ່າເນາະ. ແຕ່ວ່າມາມື້ນີ້ເຂົາເຈົ້າເອົາຂຶ້ນສຳເລັດເສັດສິ້ນແລ້ວນະທຸກຄົນ. ກ່ອນອື່ນເຮົາຊິໄປເບິ່ງທາງເຂົາເຈົ້າເອົາດິນເຂົ້ານະທຸກຄົນ ວ່າພຽງຢູ່ບໍ່ ຫຼືບໍ່ພຽງເນາະທຸກຄົນເນາະ. ໄປຮັບຊົມນຳກັນເລີຍ. ໂອ້ ຄັກແລ້ວທຸກຄົນບາດນີ້. ໂອ້ ເຮັດລຽບຮ້ອຍແລ້ວນະທຸກຄົນ. ຂົນເຂົ້າເປັນທີ່ຮຽບຮ້ອຍເນາະ. ເພິ່ນມາໃຫ້ອີກທາງໜ້າທຸກຄົນ ເພິ່ນມາຖອກໃຫ້ອີກເນາະ. ປາດໂທ້ ທຸກຄົນເອີຍ ອັນນີ້ຈະທັງໝົດນີ້ 5 ລ້ານກີບນະທຸກຄົນ. ໂອ້ ເອົາດິນເຂົ້າແລ້ວເນາະບາດນີ້ເນາະ. ປາດໂທ້ ເພິ່ນເຮັດໃຫ້ພູນເລີຍບໍ່ນີ້ຫາ? ແມ່ນ. ປາດໂທ້ ມີແຕ່ເທຄານບາດນີ້ເນາະ. ເຫຼັກແລ້ວຊິເທຄານ ແລ້ວກໍຊິຈັ່ງຊິແປງອັນນີ້ຫັ້ນນະ. ໂອ້ ອັນນີ້ເພິ່ນຢ້ານມັນບໍ່ພໍ ແລ້ວເພິ່ນຈົກມາໃຫ້ບໍ່ນີ້ຫາ? ແມ່ນໆ. ໂອ້ ສອງລົດເພິ່ນແຖມ 5 ລ້ານກີບເນາະ ອັນນີ້ຫາເນາະ. ແມ່ນ. ແຕ່ວ່າເພິ່ນຈະບໍ່ໄດ້ເອົາໝົດ 5 ລ້ານນະທຸກຄົນ ເພິ່ນເອົາແຕ່ 4 ລ້ານ ເພິ່ນວ່າເພິ່ນມອບໃຫ້ທາງວັດລ້ານໜຶ່ງ ແມ່ນຊັ້ນບໍ່? ແມ່ນ. ໂອ້ ດີໆໆໆ ທຸກຄົນເອີຍ ມາເຫັນແລ້ວກະ ໂອ້ໂທ້ ຄັກແລ້ວທຸກຄົນ ບາດນີ້ຈົນພູນເລີຍນີ້. ອັນນີ້ຈົກເຮັດຫຍັງອັນນີ້ຫາ? ຫ້ອງນ້ຳ. ໂອ້ ຊິເອົາຫ້ອງນ້ຳຈໍ່ໆເລີຍບໍ່ນີ້ຫາ? ຫ້ອງນ້ຳກັບເລີຍ. ໂອ້ ໂດຍໆ ຊິເຮັດຫ້ອງນ້ຳກັບທຸກຄົນ. ເຮັດຫ້ອງນ້ຳກັບເລີຍເນາະ ກະດີຄືກັນໃດ໋. ກະເຮັດຫ້ອງນ້ຳກັບນີ້ ຈະເຮັດປະຕູອອກໃນນີ້ບໍ່? ແມ່ນແຫຼະ ນີ້ໂລດນີ້. ໂອ້ ໂດຍໆໆ ແຕ່ວ່າປະຕູນີ້ເຮົາຕ້ອງໄດ້ສັ່ງອີກເດ້ໜຶ່ງ. ແມ່ນແຫຼະ ຍັງອັນໜຶ່ງ. ໄດ້ສັ່ງປະຕູອີກທຸກຄົນອັນໜຶ່ງ ຄັນວ່າເຮັດຫ້ອງນ້ຳກັບເນາະ ເຮົາຕ້ອງສັ່ງປະຕູ ປະຕູນ້ອຍນີ້ແຫຼະ. ບານໃຫຍ່ເລີຍ ບານໃຫຍ່ເລີຍ. ໂດຍ ອັນປະມານວ່າອັນ 80 ນີ້ແຫຼະ. ແມ່ນໆໆ. ປະຕູ 80 ນີ້ແຫຼະທຸກຄົນ. ມັນມີຢູ່ ຍັງ ຍັງວົງໜຶ່ງ ເຂົາເຈົ້າຍັງບໍ່ໄດ້ເອົາມາເນາະ. ຍັງສອງ ຍັງສອງບໍ່? ປະຕູໂຕນີ້ມັນແລ້ວ ເພາະວ່າປະຕູຊິອອກໂຕນີ້ຫັ້ນ ອັນໜຶ່ງ. ອັນໜຶ່ງ ຍັງວົງໜຶ່ງ ແລ້ວກໍວົງອັນທີ່ເຂົ້າຫ້ອງນ້ຳອີກກໍວົງໜຶ່ງ. ໂອ້ ເພາະວ່າຊິເຮັດ ເຮັດກັບເນາະ ສະເພາະຂອງເພິ່ນນະ. ຄັນໄປເວົ້າໄປຊັ້ນ ຫ້ອງນ້ຳນີ້ກໍມັນ ເຮົາຊິເຮັດສອງຫ້ອງເດ້. ສອງຫ້ອງ ສອງຫ້ອງນີ້ກໍມັນກໍຍັງສາມພຸ້ນແລ້ວ. ຍັງສາມ ຖືກແລ້ວ ແມ່ນຄວາມແລ້ວ. ຍັງສາມ ຍັງສາມ ກໍມີແຕ່ເຮົາຊິຈົດໄວ້ນະທຸກຄົນ. ຈົດໄວ້. ອັນນີ້ເພິ່ນເອົາເຂົ້າໃຫ້ຈັກມື້ແລ້ວນີ້ຫະ? ມື້ວານ ມື້ຊືນນີ້ນະ. ມື້ຊືນນີ້ເນາະ. ທຸກຄົນ ກໍຄືທາງເຮົາເວົ້າກັນມື້ນັ້ນເນາະ ວ່າ 5 ລ້ານ ທຸກຄົນ ບ່າວສັນຍາມາມອບແລ້ວ 3 ລ້ານ ເຫຼືອ 2 ລ້ານເນາະ ວ່າຊິມາມອບໃຫ້ມື້ນີ້. ເຮົາກໍໄດ້ຍິນຂ່າວດີເນາະ ກໍຄືທາງຊາວບ້ານເພິ່ນເວົ້າວ່າ ເຂົາເຈົ້າເອົາແຕ່ 4 ລ້ານ ທຸກຄົນ ລ້ານໜຶ່ງເຂົາເຈົ້າມອບເຂົ້າວັດເນາະ. ໂອ້ໂທ້ ຈັ່ງໃດກໍຂອບມົກຂອບໃຈທາງເຈົ້າຂອງລົດເພິ່ນ ທຸກຄົນເອີຍ ທີ່ອັນມອບເຂົ້າເນາະ. ຄັນວ່າເຮົາເອົາລົດລະ 500,000 ນີ້ ບໍ່ພໍໄດ້ເງິນນີ້ເນາະ. 5 ລ້ານນີ້ບໍ່ພໍເນາະ. ບໍ່ພໍ. ອັນນີ້ໃນນີ້ກໍຈັກລົດລະ ສາມສີ່ແຫຼະ. ນີ້ໆໆ ຟັງເດີ ອັນຂອງບ່າວຍ່າ ຍ່າຊິໄລ່ເດີ ຍ່າເປັນຜູ້ຢູ່ເບິ່ງນີ້. ໂດຍ. ບາດນີ້ຢູ່ນີ້ມັນຖືກສອງ ຢູ່ນີ້ຫັ້ນມັນຖືກສາມ ນີ້ລ່ອງໂຕນັ້ນນະ. ໂອ້ ໂດຍ. ໂຕນັ້ນກໍສອງ ບາດນີ້ໂຕນີ້ລົດໜຶ່ງ ນີ້ຫັ້ນມັນເທປະໃຫ້ກໍສອງລົດ ເປັນແປດລົດ ເກົ້າລົດນະ. ຖ້າວ່າລົດ 500,000 ນີ້ເສຍຫຼາຍກວ່າ 5 ລ້ານ ກວ່າ 5 ລ້ານເນາະ. ທຸກຄົນເອີຍ ຜູ້ແນະນຳເອງເຂົານີ້. ໂອ້ ແຕ່ເຂົາເຈົ້າໃສ່ພູນໃຫ້ນະທຸກຄົນ. ເປັນຫຍັງຈັ່ງວ່າເຮົາໃສ່ພູນນີ້? ພູນນີ້ກໍຄືທາງເຮົາຊິມານ້ຳນີ້ມັນຊິລົງນະທຸກຄົນ. ມັນຊິໄດ້ລົງອີກດິນນີ້ ກໍຄືເຂົາເຈົ້າກໍມາຖອກໃຫ້ອີກທາງນີ້ທຸກຄົນ ນີ້ຖອກໃຫ້ ມີແຕ່ເຮົາຊິບອກຊາວບ້ານໃຫ້ຊື້ລໍ້ເຂັນທຸກຄົນ ຫຼືວ່າລໍ້ຍູ້ເນາະ. ເງິນທີ່ເຫຼືອກະຊິໃຫ້ເພິ່ນໄປຊື້ລໍ້ຍູ້ເຂົ້າມາ ເວລາໝ້ານ້ຳ ຫຼືວ່າເຮົາຢາກປະສົມປູນ ມັນກະງ່າຍນະທຸກຄົນ. ເອົາ ກ່ອນອື່ນເຮົາກະຊິໄດ້ມອບເງິນໃຫ້ທາງຊາວບ້ານກ່ອນທຸກຄົນ. ເອົາ ທຸກຄົນ ບາດນີ້ເຮົາກະຊິໄດ້ມອບເງິນໃຫ້ຊາວບ້ານກ່ອນນະທຸກຄົນ ເພາະວ່າເຮົາມອບມື້ນັ້ນ 3 ລ້ານເນາະ. ແມ່ນ. 3 ລ້ານວ່າ 5 ລ້ານທຸກຄົນ ບາດແລ້ວເພິ່ນຫຼຸດໃຫ້ນະ ເພິ່ນຫຼຸດໃຫ້ ກະເຮົາກະຊິໄດ້ມາມອບ 2 ລ້ານ. ອັນນີ້ກະຈະເປັນເງິນແມ່ບັນຈາກ USA ທຸກຄົນ. ຈັ່ງໃດກະຂອບມົກຂອບໃຈທັງແມ່ເພິ່ນທຸກຄົນ. ກະຄືລ້ານໜຶ່ງນີ້ເຂົາເຈົ້າມອບເຂົ້າວັດເນາະ. ແມ່ນ. ມອບເຂົ້າວັດກະແລ້ວແຕ່ເພິ່ນຊິເຮັດທຸກຄົນ ແລະກະເງິນທີ່ເຫຼືອຫັ້ນກະຕາມລາຍການ ບ່າວສັນຍາກະຊິໄດ້ສົ່ງໃຫ້ເອື້ອຍເພິ່ນ ແລະກະຊິໄປຊື້ລໍ້ເຂັນແດ່ບໍ່ ຊຸມເຈົ້າຢາກໄດ້? ແມ່ນ ຊື້ລໍ້ເຂັນ ແລ້ວກະຊື້ບູລອງ. ລໍ້ເຂັນກັບບູລອງ. ໂອ້ ບູລອງນີ້ມັນຖືກຢູ່ 10 ປາຍເນາະ. ຈັ່ງວ່າແຫຼະ ກະຊິໄລ່ເບິ່ງໃນນີ້ແຫຼະ ຊິໄລ່ເບິ່ງກ່ອນເນາະ. ໃນ 15 ເສົານີ້ມັນ ແມ່ນ ຊື້ເທົ່າໃດກະຊື້ໂລດ ແຕ່ໃຫ້ຊຸມເຈົ້າຈົດໄວ້. ແມ່ນ. ເອົາ ທຸກຄົນ ກ່ອນອື່ນເຮົາກະຊິມອບໃຫ້ທາງເພິ່ນນີ້ແຫຼະທຸກຄົນເອີຍ ເກັບກຳໄວ້. ເອົາ ທຸກຄົນ ກ່ອນອື່ນກະບໍ່ມີຫຍັງຫຼາຍເນາະ ເຮົາກະຈັ່ງໃດກະເຮົາກະຊິຂອບມົກຂອບໃຈທາງແມ່ເພິ່ນກ່ອນທຸກຄົນ. ເອົາ ຍົກມືຂຶ້ນ. ອັນນີ້ກະຈະເປັນເງິນແມ່ບັນຈາກ USA ທຸກຄົນເອີຍ ທີ່ສະໜັບສະໜູນ ຫຼືວ່າຊ່ວຍເຫຼືອເຂົ້າທາງວັດບ້ານສະໜາມໄຊ ເມືອງຊົນນະບູລີທຸກຄົນ. ຜູ້ໃດຢາກຊ່ວຍເຫຼືອ ຫຼືວ່າສົມທົບເຂົ້າກະຕິດຕໍ່ມາໄດ້ນະທຸກຄົນ. ເອົາ ກ່ອນອື່ນເຮົາກະຊິອວຍໄຊໃຫ້ພອນໃຫ້ແມ່ບັນເພິ່ນກ່ອນທຸກຄົນເອີຍ. ສາທຸເດີແມ່ເດີ ເຈົ້າຜູ້ທຳການຄ້າຫາກຳໄລໃຫ້ໄດ້ງ່າຍເດີແມ່ເດີ. ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍໃຊ້ກຳໄລນັ້ນໃຫ້ຮັ່ງມີ. ເຈົ້າຊິຄ້າອັນນັ້ນ ຫຼືວ່າຄ້າອັນນີ້ ໃຫ້ລວຍລ້ານດອກເຫຼືອຫຼາຍ. ເງິນໃຫ້ໄດ້ເຕັມພອງ ຄຳໃຫ້ໄດ້ເຕັມພາຍ ງ່າຍດາຍຂາຍຊື້ ຈົນວ່າຄົນນັບຖືໜ້າ. ຍາມເຈົ້າເວົ້າເຈົ້າຈາ ໃຜໆກໍຖືເຊື່ອເດີແມ່ເດີ. ຢ່າໄດ້ມີຄົນເບື່ອ ຍາມເຈົ້າເອີ່ຍປາກຕ້ານ ຫວານຈ້ອຍອະລ່ອຍຫູ. ສາທຸເດີ ທຸກໃຫ້ຫຼັ່ງໜີ ມີໃຫ້ຫຼັ່ງເຂົ້າ ເງິນໃຫ້ເຕັມກະເປົາ ທັງເຫຼົ້າເຂົ້າກໍໃຫ້ລົ້ນຖື. ມີລູກກໍຢ່າພານ ມີຫຼານກໍຢ່າດື້ ຍາມເຈົ້າເອີ່ຍປາກເວົ້າ ໃຫ້ເຂົາເຈົ້າຕັ້ງຕໍ່ຟັງ. ສາທຸ. ເອົາ ກ່ອນອື່ນເຮົາກໍຊິໄດ້ອັບເດດໃຫ້ພີ່ໆນ້ອງໆໄດ້ເບິ່ງຕໍ່ອີກນະທຸກຄົນ. ທາງຊາວບ້ານເພິ່ນກະລວບລວມກັນເຮັດທັງນັ້ນນະທຸກຄົນ. ກະຄືເຂົາເຈົ້າເລັ່ງ ແລະເລັ່ງເສົາ ແລະກະເລັ່ງກົບໄມ້ທຸກຄົນ. ເຂົາເຈົ້າຊິຕັ້ງໄວໆນີ້ ເຂົາເຈົ້າວ່າເນາະ. ແຕ່ທາງເຮົາກະໄດ້ມາອັບເດດໃຫ້ພີ່ໆນ້ອງໆໄດ້ເບິ່ງ. ໂອ້ຍ ທຸກຄົນເອີຍ ເຮົາກະດີອົກດີໃຈມາເຫັນແບບນີ້ເນາະ. ອັນນີ້ກ້ອງຈຳເປັນນະທຸກຄົນ ກະຄືກ້ອງໂທລະສັບບ່າວສັນຍາເນາະ. ບ່າວສັນຍາບໍ່ໄດ້ເອົາກ້ອງໂກໂປມາທຸກຄົນ ເພາະວ່າວຽກກະທັນຫັນເນາະ ຢູ່ບ້ານເຮົາກະເລີຍພ້າວມາ ພັດມາ ແລະບ່າວສັນຍາພັດຈື່ວ່າເຮົາຖືເງິນມາ ກະເລີຍວ່າມອບໃຫ້ເຂົາເຈົ້າເລີຍນະທຸກຄົນ. ໂອ້ ຄັກແລ້ວທຸກຄົນເອີຍ ບາດນີ້ເນາະ. ບ່າວສັນຍາດີໃຈທຸກຄົນ ແລ້ວກະພູມໃຈເນາະ ທີ່ບ້ານບ່າວສັນຍາໄດ້ຊ່ຳນີ້ເນາະ. ກະຄືເຮົາກະຂອບມົກຂອບໃຈທັງແມ່ເພິ່ນຈາກ USA ທຸກຄົນເອີຍ ກັບເອື້ອຍເພິ່ນເນາະ ທີ່ຊ່ວຍເຫຼືອມາ. ຂໍໃຫ້ເພິ່ນບຸນຄ້ຳນຳຊູ. ເວົ້າງ່າຍໆນະທຸກຄົນ ກະຄືເຮົາທຳພາຍວັດນີ້ເນາະ ເຮົາສະໜຸກສຸຂະທຸກຄົນ ບໍ່ມີໃຜເວົ້າເນາະ ແລ້ວກະບໍ່ມີໃຜວ່າເນາະທຸກຄົນເນາະ. ກະຄືທາງເຮົາໄປສາຍບຸນແຕ່ກີ້ເນາະ ກະທານແລ້ວຄືບໍ່ໄດ້ທານນະທຸກຄົນ ຜິດຂ້ອງຕ້ອງຖຽງກັນ ບາບຊ້ຳ ເຮົາຄິດວ່ານັ້ນນະທຸກຄົນ. ແຕ່ວ່າເຮົາມາພາຍວັດນີ້ ໂອ້ຍ ສະໜຸກສຸຂະທຸກຄົນເອີຍ. ທາງຊາວບ້ານເພິ່ນກະຍິ້ມແຍ້ມແຈ່ມໃສ ເພິ່ນກະ ໂອ້ ມີໜ້າມີຕາທຸກຄົນເນາະ. ເພາະວ່າເຮົາເຮັດມາພາຍວັດນີ້ ເພິ່ນຈະບໍ່ໄດ້ຕິຂອງທານ ເພິ່ນຈະບໍ່ໄດ້ຈົ່ມວ່າອັນນັ້ນອັນນີ້ທຸກຄົນເອີຍ. ໂອ້ ຄັກແຫຼະທຸກຄົນ ບາດນີ້ ເພື່ອຊິສຳເລັດເສັດສິ້ນນີ້ ບ່າວສັນຍາວ່າຍັງອີກເດືອນສອງເດືອນພຸ້ນແຫຼະທຸກຄົນເອີຍ. ເພາະວ່າທາງຊາວບ້ານກະໄດ້ລວບລວມກັນເຮັດກະວ່າແມ່ນເນາະ. ຜູ້ຄາກະຢຸດໄປກ່ອນ ຜູ້ບໍ່ຄາກະລົງມາເນາະທຸກຄົນເນາະ. ຫຼັງຈາກເຮັດກຸຕິແລ້ວນີ້ ເຮົາກະຈະໄດ້ເຮັດຫ້ອງນ້ຳຕໍ່ນະທຸກຄົນ ຈະໄດ້ເຮັດຫ້ອງນ້ຳຕໍ່. ເອົາ ກ່ອນອື່ນເຮົາກະຊິພາໄປເບິ່ງທາງເຂົາເຈົ້າກົບໄມ້ເນາະ. ອັນນີ້ຈະເປັນໄມ້ທຸກຄົນ. ຫຼັງຈາກກົບໄມ້ນັ້ນແລ້ວ ເພິ່ນກະຈະເອົາໄມ້ແຕ່ນີ້ໄປກົບອີກເນາະ. ໄມ້ນີ້ກະແຕ່ດົນເຕີບແລ້ວນະທຸກຄົນ ແຕ່ວ່າທາງເຮົາກົບນີ້ມັນກະຈະໃໝ່ເຕີບເນາະ. ເພາະວ່າເຂົາເຈົ້າລວບລວມມານີ້ກະຫຼາຍຟ້າຫຼາຍປີແລ້ວນະທຸກຄົນ ເພື່ອຊິໄດ້ຊ່ຳນີ້ເນາະ. ມັນບໍ່ໄດ້ງ່າຍໆເດ້ທຸກຄົນ ເພາະວ່າບ້ານເຮົາກະ ມັນເປັນບ້ານນ້ອຍໆນະທຸກຄົນ ເງິນຄຳກະບໍ່ຫຼາຍເນາະ. ຄັນວ່າຊິເກັບເງິນຊາວບ້ານເຮັດນີ້ກະແທບຈະບໍ່ໄດ້ເລີຍທຸກຄົນເອີຍ. ທາງນີ້ພະແນກຕັດບໍ່ທາງນີ້? ເອີ. ໂອ້ ຕັດເລີຍທຸກຄົນເອີຍ ຕັດທາງນີ້ ງົດທາງນີ້. ທາງຊາວບ້ານເພິ່ນກະເຮັດ ງົດໄວ້ເລີຍບໍ່ນີ້ຫະ? ເອີ ງົດມ້ຽນ ງົດມ້ຽນເລີຍເນາະ ມັນຈັ່ງສະດວກສະບາຍ ແບ່ງວຽກກັນເຮັດກະວ່າແມ່ນ. ທາງນັ້ນກະຄືກົບໄມ້ທຸກຄົນ ທາງນີ້ກະຫັກເຫຼັກຖ້າ. ມີແຕ່ຮອດມື້ແລ້ວກະສົບໃສ່ສົບໃສ່ແລ້ວເນາະ. ສົບໃສ່ແລ້ວກະເທ. ໂອ້ໂທ້ ທຸກຄົນເອີຍນີ້ ຄັກແລ້ວ ຄັກແລ້ວບາດນີ້. ຄັກ ຄັກແລ້ວທຸກຄົນເອີຍ. ອັນນີ້ກໍຈະເປັນປູນທຸກຄົນທີ່ບ່າວສັນຍາສັ່ງມາເນາະ. ໜ້າຈະບໍ່ພໍທຸກຄົນ ເພື່ອໂບກແດ່ ເພື່ອເຮັດຫ້ອງນ້ຳແດ່ ກະເຮັດໄປເບິ່ງທຸກຄົນ. ຄັນວ່າໂຕໃດບໍ່ພໍ ເຮົາກະຊິແຈ້ງຕື່ມອີກເນາະ. ໄມ້ 8 ແມັດນະທຸກຄົນ ນີ້ໄມ້ 8 ແມັດ. ຄົນກະບໍ່ໄດ້ຫຼາຍປານໃດທຸກຄົນ ຜູ້ຄາວຽກກະຄືບ່າວສັນຍາວ່າຫັ້ນແຫຼະ ກະເຮັດວຽກໄປກ່ອນ ຜູ້ໃດວ່າງກະລົງມາເນາະ. ແຕ່ວ່າເຂົາເຈົ້າກະຈະບໍ່ຄາທຸກໆມື້ດອກນະທຸກຄົນ ແຕ່ວ່າທາງຊາວບ້ານກະເຮັດຖ້າກັນສາມັກຄີ. ເພິ່ນຄິດວ່າຊິຕັ້ງໃນໄວໆນີ້ແຫຼະທຸກຄົນ ບໍ່ຮູ້ວ່າມື້ໃດເຂົາເຈົ້າຊິຕັ້ງເນາະ. ພຸ້ນແຫຼະ ຖ້າເບິ່ງບາດກົບໃໝ່ແລ້ວ ເພິ່ນຈັ່ງຊິບອກ FC ໃໝ່ອີກເທື່ອໜຶ່ງນະທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.